ບາຍດີບໍ່? ມີຫຍັງໃຫ້ລູກກິນຈັກໜ້ອຍບໍ່? ມາແຕ່ຕ່າງແຂວງ ກະເປົາເງິນເສຍ ມີແຕ່ 2000 ໄດ້ກິນເຂົ້າເລີຍ. ສະບາຍດີ, ພົບກັບພວກເຮົາ ແດງເກີທີວີ. ມື້ນີ້ເຮົາຈະມາເຮັດຄອນເທັນທີ່ວ່າ ຖ້າເຮົາເປັນຄົນທີ່ມາຈາກຕ່າງແຂວງ ເປັນເດັກບ້ານນອກ ແບບແຕ່ງໂຕແບບນີ້ເລີຍ ບໍ່ມີເງິນຈັກກີບ ແລ້ວໄປຂໍກິນເຂົ້າຈາກຮ້ານອາຫານ ພວກເຂົາຈະໃຫ້ເຮົາກິນຫຼືບໍ່? ເຮົາຈະໄປເບິ່ງກັນ. ໄປເລີຍ. ສະບາຍດີອ້າຍ ມີແນວກິນບໍ່? ວ່າຈະກິນເຂົ້າ. ອ້າຍໄດ້ຂາຍດີບໍ່ມື້ນີ້? ແບບເປັນຄົນທີ່ວ່າມາແຕ່ຕ່າງແຂວງເນາະ ແຕ່ບໍ່ມີເງິນຫັ້ນແຫຼະ ອ້າຍ ແລ້ວມາຂໍຊິໃຫ້ບໍ່? ສຳລັບຊິເຈີຂ້ອຍ ຂ້ອຍໃຫ້ທຸກຄົນ ຂໍທານທີ່ກາຍຮ້ານຂ້ອຍ ຂ້ອຍຢູ່ຮ້ານຂ້ອຍໃຫ້ ຂ້ອຍໃຫ້ທຸກຄົນເລີຍ ຂ້ອຍບໍ່ເຄີຍປະຕິເສດ. ແບບມີຄົນມາ ກະໝັ່ນມີຄົນມາ ມີຂໍທານຢູ່ ເລື້ອຍໆ ອັນນີ້ເປັນເພາະເຂົາຈະມາຮ້ານ ຮ້ານຂ້ອຍໃຫ້ຢູ່ແລ້ວ ຮ້ານອື່ນຂ້ອຍໃຫ້ ເດືອນນີ້ຂ້ອຍໃຫ້ດ້ວຍໃຈ ຂ້ອຍບໍ່ໄດ້ຕ້ອງການຫຍັງ ບໍ່ເປັນຫຍັງ ອັນນີ້ເອົາ ອັນນີ້ເອົາໄປ. ໂອ້ ບໍ່ໄດ້ ບໍ່ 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 ບໍ່. າຍເປັນຄົນທີ່ຄົນໃຈດີເລີຍ ສຸດຍອດ ສຸດຍອດຫຼາຍ ຂະໜາດແບບ ສະບາຍດີພໍ່ ມີຫຍັງໃຫ້ລູກກິນແດ່ບໍ່? ຫິວ. ມີຫຍັງໃຫ້ລູກກິນຈັກໜ້ອຍບໍ່? ມາແຕ່ຕ່າງແຂວງ ແຕ່ກະເປົາເງິນເສຍ ບໍ່ມີເງິນ ມີແຕ່ 2000 ບໍ່ໄດ້ກິນເຂົ້າເລີຍ. ແລ້ວມື້ນີ້ລູກຊິໄດ້ບໍ່ນີ້? ກະຍ່າງໄປເລື້ອຍໆ ຫາງານ. 2000. ເບົາ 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 ເກງໃຈ. ເບົາ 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 ເອົາຊ່ວຍກັນ. ຂອບໃຈພໍ່ເດີ. ມີແຕ່ວ່າໄປຊອກຫາເຮັດວຽກລະ ໄປພັກນຳເຂົາເລີຍນະ ພັກນຳເຂົາແລ້ວກັນ ແລ້ວເຂົາຫັ້ນ ບໍ່ໄດ້ໃສ່ແລ້ວກໍ ເຂົາລ້ຽງເຂົ້າລ້ຽງນ້ຳເລີຍ ພັກເງິນເດືອນອອກ ເປັນບໍ່ລອດເຮັດໃດ. ແມ່ນ ຂອບໃຈຫຼາຍໆພໍ່. ໂດຍ ໂດຍ ເອົາເດີ ຊ່ວຍກັນ.